ເອົາ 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 ລອງດີໆ ບ່າວນ້ອຍ ເບິ່ງເພິ່ນ ເພິ່ນດູຫາ ຊິຖືໃຫ້ ຍໍໃສ່ບ່າເພິ່ນແດ່. ດຽວອອກໄປນີ້ກ່ອນ. ເຫ່ຍບໍ່ຈັກຫາ. ເບິ່ງເຄືອໄກ່ໄປນຳ ດຽວໆໆ ຢ່າເພິ່ງ. ເຫ່ຍເດ້ຫາ. ເອົາ ບໍ່ເປັນຫຍັງ ເຫ່ຍໜ້ອຍໜຶ່ງ. ເຫ່ຍໜ້ອຍໜຶ່ງເນາະ. ລະວັງ. ໄປ ເຂົ້າໄປຂ້າງໃນເລີຍພີ່ນ້ອງ ໄປເບິ່ງກັນເລີຍ ເບິ່ງສະພາບການເປັນຢູ່ຂອງເພິ່ນກ່ອນ. ເຂົ້າມາບໍ່ພອນ? ເທີບາດນີ້ເນາະ ຢ້ານມີແນວກິນ ເຈົ້າເຮັດຫ້າງນີ້ ແນວຂຶ້ນມາໄວ້ພີ້ກະເດີ ຢ້ານໝາກິນຂອງເຈົ້ານີ້. ໂອ້ ເພິ່ນເຮັດຫ້າງໃໝ່ຢູ່ເນາະພີ່ນ້ອງເນາະ. ເປັນເລເວວສອງເລີຍ ເປັນເລເວວໜຶ່ງ. ນີ້ປາກະປ໋ອງ ອັນປາກະປ໋ອງໂຕນີ້ທີ່ວ່າຊື້ມານີ້ແບ່ງເຂົາກິນນຳເດີ. ໂດຍໆ. ມາກະມາ ດຽວຂ້ອຍຊິໃຫ້ເຈົ້າແບ່ງໄວ້. ເອົາ ເອົາຂຶ້ນໄປພຸ້ນ ເອົາເຂົ້າຂຶ້ນໄປໄວ້ພຸ້ນ. ມີຄົບເບິດແລ້ວບາດນີ້ເນາະ. ແກະອອກມາເບິ່ງ ແກະອອກມາເບິ່ງ ມີຫຍັງແດ່. ເອົາໃຫ້ທ່ານຜູ້ຊົມເພິ່ນເບິ່ງນຳອີກຮອບໜຶ່ງ. ເຮັດຮ້ານແລ້ວກະຖ້ວຍບ່ວງກະມີຄົບເບິດແລ້ວ. ມື້ວານກະຊື້ຖ້ວຍຊື້ບ່ວງໃຫ້ເພິ່ນຄົບເບິດແລ້ວບາດນີ້. ໝໍ້ໜຶ້ງໝໍ້ແກງ ໝໍ້ໜຶ້ງກະເປັນສອງໃບພຸ້ນ. ໝໍ້ແກງກະສອງໃບ ມາມ່າ ພິກ ເກືອ ແປ້ງນົວ ມີຄົບເບິດເລີຍບາດນີ້. ເອົາ ນີ້ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ພໍເດີນທາງມາຮອດເນາະ ກໍມາເຈີທີມງານເຮົາ. ສະບາຍດີເດີທຸກຄົນ. ສະບາຍດີບ່າວພອນ ບ່າວນ້ອຍ. ເອົາ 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 ລອງດີໆ ບ່າວນ້ອຍ ເບິ່ງເພິ່ນ ເພິ່ນດູຫາ ຊິຖືໃຫ້ ຍໍໃສ່ບ່າເພິ່ນແດ່. ດຽວອອກໄປນີ້ກ່ອນ. ເຫ່ຍບໍ່ຈັກຫາ. ເບິ່ງເຄືອໄກ່ໄປນຳ ດຽວໆໆ ຢ່າເພິ່ງ. ເຫ່ຍເດ້ຫາ. ເອົາ ບໍ່ເປັນຫຍັງ ເຫ່ຍໜ້ອຍໜຶ່ງ. ເຫ່ຍໜ້ອຍໜຶ່ງເນາະ. ລະວັງ. ໄປ ເຂົ້າໄປຂ້າງໃນເລີຍພີ່ນ້ອງ ໄປເບິ່ງກັນເລີຍ ເບິ່ງສະພາບການເປັນຢູ່ຂອງເພິ່ນກ່ອນ. ເຂົ້າມາບໍ່ພອນ? ເທີບາດນີ້ເນາະ ຢ້ານມີແນວກິນ ເຈົ້າເຮັດຫ້າງນີ້ ແນວຂຶ້ນມາໄວ້ພີ້ກະເດີ ຢ້ານໝາກິນຂອງເຈົ້ານີ້. ໂອ້ ເພິ່ນເຮັດຫ້າງໃໝ່ຢູ່ເນາະພີ່ນ້ອງເນາະ. ເປັນເລເວວສອງເລີຍ ເປັນເລເວວໜຶ່ງ. ນີ້ປາກະປ໋ອງ ອັນປາກະປ໋ອງໂຕນີ້ທີ່ວ່າຊື້ມານີ້ແບ່ງເຂົາກິນນຳເດີ. ໂດຍໆ. ມາກະມາ ດຽວຂ້ອຍຊິໃຫ້ເຈົ້າແບ່ງໄວ້. ເອົາ ເອົາຂຶ້ນໄປພຸ້ນ ເອົາເຂົ້າຂຶ້ນໄປໄວ້ພຸ້ນ. ມີຄົບເບິດແລ້ວບາດນີ້ເນາະ. ແກະອອກມາເບິ່ງ ແກະອອກມາເບິ່ງ ມີຫຍັງແດ່. ເອົາໃຫ້ທ່ານຜູ້ຊົມເພິ່ນເບິ່ງນຳອີກຮອບໜຶ່ງ. ເຮັດຮ້ານແລ້ວກະຖ້ວຍບ່ວງກະມີຄົບເບິດແລ້ວ. ມື້ວານກະຊື້ຖ້ວຍຊື້ບ່ວງໃຫ້ເພິ່ນຄົບເບິດແລ້ວບາດນີ້. ໝໍ້ໜຶ້ງໝໍ້ແກງ ໝໍ້ໜຶ້ງກະເປັນສອງໃບພຸ້ນ. ໝໍ້ແກງກະສອງໃບ ມາມ່າ ພິກ ເກືອ ແປ້ງນົວ ມີຄົບເບິດເລີຍບາດນີ້. ເອົາ ນີ້ພີ່ນ້ອງເອີຍ ນີ້ ຜູ້ໃຫຍ່ໃຈດີທັງແມ່ໄດ້ກໍບໍ່ລະ? ຫຶ? ແມ່ ອັນນີ້ກະທັງອັນແມ່ທ່ອນແກ້ວນຳແດ່ ແມ່ຕູ້ນຳແດ່ຫັ້ນນະ. ແມ່ຄູ່ພ້ອມ. ເງິນເພິ່ນຝາກໄວ້ໃຫ້ເຮົາເດ້ ຊື້. ອັນນີ້ກໍຂອງແມ່ທ່ອນແກ້ວວານນີ້ ແລ້ວກໍຂອງແມ່ທ່ອນແກ້ວເພິ່ນໃຫ້ຊື້ອັນນັ້ນອີກເພີ່ມເຕີມອີກ ເປັນອັນ ໄອ້ອີຫຍັງ ກ່ອງໂຟມ ກ່ອງຫຍັງເຮົາລືມຫັ້ນນະ ຍັງຫຼາຍຢ່າງຢູ່. ອັນນີ້ກະຊ່ວຍເຫຼືອເບື້ອງຕົ້ນ ບັນເທົາທຸກເບື້ອງຕົ້ນເນາະ ໝໍພອນ. ແມ່ນ. ເອົາ ນີ້ພີ່ນ້ອງເອີຍ ບາດນີ້ໃຫ້ເພິ່ນຢູ່ເບື້ອງຕົ້ນໄປກ່ອນເນາະ ລໍການອັນສົມທົບເຂົ້າມາ. ຖ້າມີໃຜຢາກສົມທົບກະນີ້ແຫຼະພີ່ນ້ອງເອີຍ ສະພາບການເປັນຢູ່ເພິ່ນເນາະ ຖ້າຢາກຊ່ວຍເຫຼືອຊີວິດອັນລູກກຳພ້າຜູ້ໜຶ່ງ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ເອົາ ມີຫຍັງແດ່? ມີຄົກນຳບັດນີ້ ມີຄົກມີສາກຄົບຊຸດບາດນີ້ເນາະ. ໂສ້ງເສື້ອກໍມີໄດ໋ ຊື້ໃຫ້ເພິ່ນຊຸດໜຶ່ງ. ເສື້ອເຮັດວຽກເນາະ ເດ້ ເສື້ອເຮັດວຽກ. ບໍ່ແມ່ນຄົນເຮັດວຽກ ຄົນເຮັດວຽກບໍ່ ສົ່ງຫຼໍ່ເລີຍແຫຼະນີ້. ສົ່ງໄປທ່ຽວ ສົ່ງໄປທ່ຽວ ທ່ຽວໄຮ່ນາ. ເອົາຂຶ້ນມາໄວ້ບາດນີ້. ບໍ່ຕ້ອງຫ່ວງ ບາດນີ້ມີເຂົ້າມີນ້ຳໜຶ້ງກິນແລ້ວເດີ ບາດນີ້ ເຂົ້າເອົາຂຶ້ນໄວ້ຫັ້ນນະ. ຖ້າຊິຊື້ມາຫຼາຍກະຢ້ານຄົນມາລັກເອົາກາງຄືນ ເຈົ້າຕ້ອງຢູ່ນີ້ໄດ໋. ແລ້ວກໍໄປເຮັດວຽກໃກ້ໆ ກໍແນມເບິ່ງນຳ. ຢ້ານຄົນມາລັກເອົາຂອງເຈົ້າ ເປັນຄົກເປັນສາກ ເປັນໝໍ້ໜຶ້ງໝໍ້ແກງ ກໍຢ້ານຄົນມາລັກໄດ໋ເນາະ ເນາະ ບ່າວນ້ອຍ. ແມ່ນ ທີ່ເພິ່ນຢືມໄປເນາະ. ເອີ ເພິ່ນຢືມບໍ່? ຢືມໄປເລີຍ. ເພິ່ນຢືມໄປ ຢືມໄປເລີຍ. ເຂົ້າກໍ ໂອ້ 30 ພາວ 30 ກິໂລພຸ້ນ. ແມ່ນບໍ່ວະ 28 ນະ? ເອີ 28 ໂລ ພີ່ນ້ອງເອີຍເນາະ. ແລ້ວກະເດ້ຫັ້ນ ລູກຫຼານເພິ່ນມາແລ້ວກະອັນນັ້ນເດີ ອັນເອົາອັນນັ້ນແດ່ ອັນນີ້ ນີ້ ປາກະປ໋ອງນີ້ ແບ່ງໃຫ້ລູກຫຼານແດ່ເດ້ ແລ້ວກະອັນນ່າ ຮະ ໃຜອັນນ່າມາໃຫ້? ເອົາມາໃຫ້ບ່າວນ້ອຍ. ໂອ້ ກະປຸ້ຍຫຍັງນີ້ລູກ? 10 ລໍ້ພີ່ນ້ອງ. ອໍ ບ່າວນ້ອຍມັກ. ໂອ້ ເດີນໄປແລ້ວຕົວໜຶ່ງ. ໂອ້ ພີ່ນ້ອງເນາະ ມື້ໜ້າສັ່ງໄອ້ດອນໄວ້ໃຫ້. ດອນເພິ່ນໄປ ໄປແລ້ວຫາແມ່ນໃຫ້ເຂົາ. ເອົາ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ໂອເຄເດີ ມັດໄວ້ດີ ແລ້ວກະເຈົ້າເອົາຖົງນີ້ ມາແບ່ງໃຫ້ລູກຫຼານເອົາເມືອນີ້ ນີ້ ສອງ ສີ່ ຫົກ ແປດ 10 ເອົາ ສະບາຍດີລູກຫຼ້າ ສະບາຍດີ ເອົາຈັກອັນນີ້ ນີ້ ສະບາຍດີ ໂດຍ ນີ້ ສະບາຍດີລູກ ນີ້ ເອົານີ້ ເອົາຫົກ ເອີ ສີ່ປ໋ອງ ຫ້າປ໋ອງກໍໄດ້ ໂຕເຈົ້າມີຄືເກົ່າຢູ່ມີ ເອົາຫ້າປ໋ອງ ຫົກປ໋ອງກໍໄດ້ໃຫ້ເພິ່ນໄປ ແລ້ວກໍແກະເອົາອັນນີ້ ແກະເອົານີ້ຈັກ 10 ຫໍ່ 10 ຫໍ່ ຫຼືວ່າ 15 ຫໍ່ກໍໄດ້ ຄົນເພິ່ນຫຼາຍເນາະ. ເອົາ ແກະ ບ່າວຄອນແກະເພິ່ນແດ່ ໃສ່ຖົງໃຫ້ເດີ ໃຫ້ລູກຫຼານເດີ ຖົງຫາມາເດີບ່າວນ້ອຍ. ເອົາ ອັນນີ້ກະຜູ້ໃຫຍ່ເພິ່ນບອກວ່າໃຫ້ແບ່ງນຳແດ່ເພິ່ນວ່າ. ນີ້ເດ້ ເອີ ບາດນີ້ໝໍ້ກອກໝໍ້ແກງ ຄືວ່າຕິບເຂົ້າເຈົ້າມີແລ້ວ ເຮົາລືມຊື້ຕິບໃຫຍ່ເນາະ. ພໍແລ້ວສ່ຳນີ້ເນາະ. ບາດນີ້ໜຶ້ງກິນເອງເດີເຂົ້າເດີ ມີເຂົ້າແລ້ວບາດນີ້. ເອົາ ພີ່ນ້ອງ ເດ້ ໃຫ້ນ້ອງນ້ອຍນີ້ ນີ້ ຂອບໃຈກ່ອນເລັວ ຖົງຢາລູກ ຖົງຢາ ຂອບໃຈ ເອີ ໄປ ໄປກັບເມືອບາດນີ້ ລະວັງເຕະນະເດີ. ຊື່ຈັ່ງໃດລູກ? ຫັນໜ້າມາພີ້ດູ ຊິຖາມ ຊື່ຈັ່ງໃດນີ້ຫະ? ຮະ? ບອກຊື່ເພິ່ນດູ ຊື່ດູ ຊື່ຈັ່ງໃດນີ້ຫະ? ໃຊ່ໄໝ? ຮະ? ແນມກ້ອງເບິ່ງດູ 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 ໃຊ່ໄໝ? ເອີ ໄວ້ ເຂົາຈະກິນນົມຫະ. ໃຊ່ໄໝ? ໃຊ່ໄໝ? ໂອ້ ໂອເຄ ບໍ່ເປັນຫຍັງ ໂອເຄ ໂອເຄ ເພິ່ນຊິຫາຊິລຶ້ງດອກ ເອົາໄປ ເອົາໄປ. ຕອນເພິ່ນຫາກໍເຂົ້າກ້ອງຄັ້ງແລກເນາະ ເຂົ້າກ້ອງຄັ້ງແລກນະ. ອັນນີ້ກໍຄືລູກຫຼານໃນເຮືອນແຫຼະເນາະ. ໂດຍ ໂດຍ ທີ່ວ່າບ່ອນອ້າຍດອນມາຢູ່ນຳຫະ. ໄປເລີຍລະ ໄປ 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 ບັດນີ້. ເອົາ ພີ່ນ້ອງເອີຍ ສູ່ເພິ່ນກິນເດີ ກະເອົາໄວ້ ອັນນີ້ ອ້າຍດອນເອົາຂຶ້ນມາຫ້ອຍໄວ້ ແລ້ວກະເຈົ້າແກະສັງກະສີມາແອ້ມໆເບິ່ງ ໄມ້ມາສັກເບິ່ງ. ພາຢູ່ໄປກ່ອນເດີ ອົດຢູ່ໄປກ່ອນ. ຖ້າແມ່ນລົມມາແຮງໆນີ້ເຮັດໄດ້ບາດນີ້ ຄັນລົມມາແຮງໆນີ້ ຫຼົບທາງນີ້ ຫຼົບແຖວນີ້ ປົບກ່ອນ ລົມມາແຮງກໍປົບກ່ອນເດີ ຫາຊົນໃນຖຽງເພິ່ນກ່ອນ. ເອົາ ພີ່ນ້ອງເອີຍ ອັນນີ້ກໍຄືບັນເທົາທຸກເນາະ ເບື້ອງຕົ້ນຊົ່ວຄາວໄປກ່ອນພີ່ນ້ອງເອີຍເນາະ. ໂອ້ ລະວັງ ລະວັງ ລະວັງ. ເຮົາກໍສັກອ້ອມມາໄດ້ກ່ອນ ຢ້ານໝາເຂົ້າມາ. ເອີ ອ້ອມອັນນີ້ກ່ອນ ບໍ່ແລ້ວຈັ່ງຊິມາ ອັນ ເຮັດອີກເນາະ ສົງສານເຮົາໄດ້ໄມ້ໄດ້ນະ. ເອີ ຍັງລໍກ່ອນ ມື້ໜ້າຊຸມເຮົາຈັ່ງຊິປຶກສາກັນວ່າມາຊ່ອຍເພິ່ນເຮັດກະທ່ອມແບບໃດຫັ້ນນະເນາະ ຫຼືວ່າຖ້າມີງົບເພີ່ມເຕີມເຂົ້າມາ ຫຼືວ່າທາງໃດກະ ທາງອັນທີມງານເຮົາກໍຊິໄດ້ມາເຮັດໃຫ້ເພິ່ນຕໍ່ເລີຍ. ເອີ ໄປຊັ້ນແຫຼະ. ສັກໄມ້ເຂົ້າໄປ. ນີ້ແຫຼະມັນກັນອັນນັ້ນອັນນີ້ເຂົ້າມາ. ໝູໝາມາດຸດ. ເອີ ນີ້ເດ້ໝູນີ້ບັກຫຼາຍນະ. ແມ່ນ ຢ້ານມາກິນເຂົ້າປູກ. ມາດຸດ ຕໍ່ມາຊິໃກ້ໆເດີ ບ່າວດອນພີ້ ມາຮອດພີ້ລະ ເພິ່ນອອກໄປພຸ້ນໂລດ. ມື້ນັ້ນເຂົາເຫັນສີ່ຫ້າໂຕ ທັງລູກທັງແມ່ອອກມາ. ໂອ້ ນີ້ ເຊົ້ານີ້ກໍເຫັນ. ໝູບ່າວດອນບໍ່ ຫຼືໝູໃຜ? ໝູຊາວບ້ານ. ເອີ ຢ້ານວ່າໝູປ່າເພິ່ນລ້ຽງໄວ້ແຕ່ກີ້. ເຮົາຈະລາຍຕາເດ້. ເອີ ລາຍຕາ ເອົາເຫຼື່ອມກັນເລີຍ ເອົາ ເຫຼື່ອມກັນເລີຍ. ເອີ ມັນຈອດກັນຫາ ເອີ ເລື່ອນໄປອີກໜ້ອຍໜຶ່ງ. ນັ້ນແຫຼະ ສັກໄວ້ໃສ່ລະ ເຈົ້າເອົາໄມ້ມັດເດີ ໄດ້ໃຊ້ລວດເບິ່ງກິນນີ້ນີ້. ບັດນີ້ກໍ ໂອ້ຍ ນອນສະບາຍເລີຍຊ່ຳນີ້ເນາະ. ກໍຄ່ອຍໄປ ຄ່ອຍເປັນຄ່ອຍໄປຫັ້ນເນາະ ເພື່ອຊິໄດ້ງົບປະມານເຂົ້າມາ ກໍມັນບໍ່ແມ່ນຂອງໜ້ອຍພີ່ນ້ອງເອີຍ ເຮືອນຊານຫຼັງໜຶ່ງຫັ້ນເນາະ. ເພິ່ນກໍບໍ່ມີຜູ້ຊ່ອຍເລີຍພີ່ນ້ອງ ຈັກຊິເຮັດຈັ່ງໃດເນາະ ຈັກຊິວ່າຈັ່ງໃດເນາະ. ເຮົາກໍບັນເທົາທຸກເບື້ອງຕົ້ນກ່ອນເນາະ. ສູ້ໆໄປກ່ອນເດີ. ນີ້ແນ່ ອ້ອມໄປຝັ່ງນັ້ນນຳແນ່ ພຸ້ນແຫຼະ ອ້ອມໄປຫັ້ນແຫຼະ ເຈົ້າກໍສັກໄປ ສັກໄປແລ້ວຈັ່ງເອົາໄມ້ມັດ. ເພາະວ່າໂຕນີ້ເຮົາຊິບໍ່ຕອກສັງກະສີ ເພາະວ່າຢ້ານມັນ ເພາະວ່າອະນາຄົດເຮົາຕ້ອງ ເພື່ອມີງົບມີຫຍັງ. ໂອ້ ໄປຊັ້ນກໍໄດ້ ບໍ່ຕ້ອງຕອກກໍໄດ້. ເອົາ ເພື່ອມັນຊິເປັນຮູເດ້ ອະນາຄົດຕໍ່ໄປ ເພື່ອເພິ່ນມີເພີ່ມເຕີມການຊ່ວຍເຫຼືອເຂົ້າມາອີກນະ ເພື່ອມີໄມ້ມີຕອກເຂົ້າມາ ຊຸມເຮົາກໍຈະໄດ້ເອົາສັງກະສີເຫຼົ່ານີ້ແຫຼະ ເອົາໄປເຮັດເພີ່ມເຕີມຂຶ້ນມາອີກ ພີ່ນ້ອງເອີຍເນາະ. ອາດຈະມຸງເປັນເຮືອນຄົວບໍ ອາດຈະມຸງເປັນອັນອີ່ຫຍັງ ເປັນເຮືອນເພິ່ນກໍໄດ້ເນາະ ບໍ່ຍາກດອກພີ່ນ້ອງ. ໄປໃສລູກ ໄປໃສ ນັ່ງຫຼິ້ນບໍ່? ເອົາຂຶ້ນມາເບິ່ງເນາະ ທາງ ຮະ ເວົ້າໃໝ່ດູ ຂອບໃຈບໍ່? ເຈົ້າມາຂອບໃຈບໍ່? ເວົ້າໃໝ່ດູ ຂອບໃຈບໍ່? ນົບນຳ ຂອບໃຈເດີ ໃຫ້ເດັກນ້ອຍ. ໂອ້ ຂອບໃຈເດີ ໃຫ້ເດັກນ້ອຍ. ຂອບໃຈເດີທີ່ເອົາຂອງໃຫ້ ເດັກນ້ອຍ ນ້ອຍເພິ່ນ ເນາະ. ມາພີ້ລະ ມາພີ້ມາເລັວ ມາຂອບໃຈເອົາໄວ້ ເປັນຫວາ. ເອົາ ຮູ້ຈັກຄວາມ ຂອບໃຈເລັວ ໆ ເອົາດູວ່າຂອບໃຈດູ. ຍັງອາຍກ້ອງຢູ່ ອາຍກ້ອງຢູ່. ຂອບໃຈນຳເດີ ໃຫ້ ໃຫ້ຫຍັງ? ຂອງເດັກນ້ອຍ. ໂອ້ ໃຫ້ຂອງເດັກນ້ອຍ. ໂອ້ ຄືວ່າເປັນຕາແພງແທ້ພີ່ນ້ອງເອີຍ ບາດນີ້ ປາດໂທ້ ເນາະ ລູກຂອງອັນບ່ອນທີ່ບ່າວດອນມາຢູ່ນຳຫັ້ນເນາະ. ແມ່ນ ຄືແບບຫຼານຂອງເພິ່ນເນາະ ຫຼານຂອງແມ່ໃຫຍ່ຄົນນັ້ນເນາະ ແມ່ນບໍ່ເດ ອ້າຍດອນ? ແມ່ນໆໆ. ໂອ້ ເພິ່ນກໍເຄີຍຊິນເນາະ ເຄີຍແບບວ່າຢູ່ນຳກັນເນາະ. ແມ່ນ. ນີ້ພີ່ນ້ອງ ເປັນຕາແພງຢູ່. ກິນເຂົ້າແລ້ວບໍ່ລະ? ກິນເຂົ້າແລ້ວ. ໂອ້ ກິນກັບຫຍັງລະ? ກັບແຜ່ນ ສີ່ແຜ່ນເນາະ. ເອົາອ້ອມໃຫ້ເບິດເລີຍ ດອນ ພີ້ ທາງຫົວເຈົ້າພີ້. ເອົາໄປຂ້າງພຸ້ນກ່ອນ. ລະວັງເຕະພ້າເດີຫະ. ເອົາໄປລະ ສັງກະສີຖືໄວ້ ເອົາໄປໃສ່. ໄມ້ໂຕກະດຸກ. ຢູ່ບໍ່? ຢູ່ບໍ່? ຢູ່. ເອົາໄມ້ໂຕນັ້ນກໍໄດ້. ນັ້ນແຫຼະ. ໄມ້ອັນມັດບັດນີ້ ມັດໄວ້. ດຽວຕອກໃຊ້ໄມ້ຕອກບໍ່? ໄດ້ ເອົາມາຕອກໃສ່ກໍໄດ້. ຈະເລື່ອນໄປພຸ້ນແຫຼະ ແລ້ວກໍຕົງໄວ້ໜ້ອຍໜຶ່ງ. ພີ້ ຢ່າໄປ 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 ເຊິ່ງກັບຕົວນີ້. ເອົາພີ້ກໍໄດ້ ພີ້ກໍໄດ້. ຕົວນີ້ກໍຍໍຂຶ້ນ. ໄມ້ຫຍັງນະ? ດັນເຂົ້າມາ. ບໍ່ ທີ່ທາງເຂົ້າທາງໃດສະບາຍ? ນີ້ທາງເຂົ້າ. ກໍຍັບໄປອີກ. ບັດເຈົ້າກໍເຮັດມັນສອດໄດ້ ສອດໄປສອດມາໄດ້. ປິດໄປ. ຕອກຫຼັກແລ້ວກໍບໍ່ໄດ້ມັດເດ້. ບັດນີ້ແຫຼະກະ ເວລາເຈົ້າຊິອອກເຮືອນມາກັບເຈົ້າກໍຍູ້ເຂົ້າມາ. ແມ່ນ. ເຮັດຄືປະຕູເລີຍນະ. ເອົາໄມ້ມາແນບກ່ອນ. ໄມ້ແນບແລ້ວກໍບໍ່ມັດ. ເຂົ້າໄດ້. ເອົາໄມ້ໄປຕອກທາງນັ້ນບັດນີ້ ມາຕອກທາງພຸ້ນກ່ອນ. ພີ່ນ້ອງເອີຍ. ຢູ່ວ່ານະ. ເອົາ ບາດນີ້ເຈົ້າໄປຕັດໄມ້ມາສັກອ້ອມນີ້ເບິດເລີຍບັດນີ້. ອັນນັ້ນເອົາໄມ້ນະເດ້ ໄມ້ກໍ ໄມ້ບົງໄມ້ຫຍັງບໍ່? ໄມ້ຊື່ໆ ໄມ້ນ້ອຍໆກໍໄດ້. ໄມ້ບົງທີ່ເຈົ້າຕັດມາເດ້. ແມ່ນ. ໄປຕັດມາໄປ ດອນໄປ ໄປ ບ່າວນ້ອຍໄປຕາມເພິ່ນເບິ່ງດູ. ນີ້ພີ່ນ້ອງເອີຍເນາະ ພໍຫຼັງຈາກອັນເຮົາ ອັນນີ້ກະເຮົາເຮັດຊົ່ວຄາວກ່ອນເນາະພີ່ນ້ອງ ໃຫ້ເພິ່ນຢູ່ຊົ່ວຄາວກ່ອນເນາະ. ພໍຫຼັງຈາກອັນ ອະນາຄົດຕໍ່ໄປກະນີ້ແຫຼະ ເບິ່ງຕາມຄວາມເປັນຈິງພີ່ນ້ອງ ວ່າຊິມີງົບປະມານສ່ຳໃດ ເຮົາກໍຍັງບໍ່ຮູ້ເນາະ. ເພາະວ່າອັນ ນີ້ແຫຼະ ເວົ້າງ່າຍໆ ກະ ຖ້າເກີດວ່າຜູ້ໃຫຍ່ຄົນໃດ ພີ່ນ້ອງເອີຍ ທີ່ວ່າເບິ່ງຄລິບນີ້ແລ້ວເນາະ ກໍຢາກຊ່ອຍເຫຼືອທາງອ້າຍດອນເພີ່ມເຕີມອີກ ກະຍິນດີຄືເກົ່າ ພີ່ນ້ອງເອີຍເນາະ. ຍິນດີເປັນສະພານບຸນໃຫ້ຄືເກົ່າ ພີ່ນ້ອງເອີຍເນາະ. ພີ່ນ້ອງ ມັນກໍໜ້າຢູ່ຂຶ້ນອີກເພີ່ມເຕີມເນາະ. ເປັນໄດວ່ານ້ອຍ ເຈົ້າວ່າຄັກຢູ່ບໍ່? ໄດ້ຢູ່ ໄດ້ຢູ່ ແກ້ໄຂໝູແກ້ໄຂໝາ ແກ້ໄຂຊົ່ວຄາວກ່ອນ ພີ່ນ້ອງ. ນີ້ຢ້ານຄົນມາລັກເຂົ້າເພິ່ນນຳແດ່. ເຂົ້າກ່ອນບໍ່? ກິນແລ້ວບໍ່ເຂົ້າແລ້ວບໍ່? ກິນແລ້ວ ກິນແລ້ວ ກິນແລ້ວ. ເອົາ ໄປຫາເຄືອໄປ ແລ້ວກໍໄປຕັດເອົາໄມ້ມາສັກອ້ອມໂຕນີ້ ຄືເຮົາບອກເຈົ້າເດີ. ໄປ ໄປ ໄປ. ໂດຍ ຫຼືວ່າເຮົາຊິຕິດຕາມເພິ່ນໄປ ໄປບໍ່? ໄປຫາເຄືອນຳກັນ. ເອົ້າ ພີ່ນ້ອງເອີຍ ບ່າວດອນເພິ່ນກະຊິໄດ້ມາຕັດໄມ້ມາເສີມອີກເນາະ. ນີ້ ເພາະວ່າໂຕນີ້ມັນຍັງເຮັດບໍ່ແລ້ວເນາະ ພີ່ນ້ອງ. ເຮົາກໍຊິມອບໜ້າທີ່ໃຫ້ເຈົ້າໄປອັນນັ້ນເດີ ໄປເອົາໄມ້ມາມັດອີ່ຫຍັງໃຫ້ມັນແໜ້ນໜາເດີ. ກະຮອບໜ້າພຸ້ນແຫຼະ ຄລິບໜ້າຈະຊິເຂົ້າມາເບິ່ງອີກເນາະ. ໂດຍ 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 ແລ້ວກໍຊິເຂົ້າມາອັບເດດສະຖານະການເຈົ້າເດີ. ໂດຍ ໂດຍ ເຮົາກໍຊິໄປເຮືອນອ້າຍແກ້ວກ່ອນ ພີ່ນ້ອງເອີຍ ໄປເບິ່ງອັບເດດຫ້ອງນ້ຳເນາະ ວ່າຈະເປັນຈັ່ງໃດ ພີ່ນ້ອງເອີຍ. ເອົາ ໂອເຄ ໂດຍ ໂດຍ ໄປ ຄລິບນີ້ກໍບໍ່ມີຫຍັງຫຼາຍເດີ. ໂດຍ ກ່ອນອື່ນເບິດ ພວກລາກະຊິໄດ້ກັບກ່ອນ ພີ່ນ້ອງເອີຍ. ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທຸກໆຄົນເນາະ. ໂດຍ ຫຼືວ່າທີ່ແນ່ໆກໍຄືຂອງແມ່ຕູ້ເດີ ແລ້ວກໍ ໂດຍ ຂອງແມ່ທ່ອນແກ້ວນຳ. ໂດຍ ເນາະ ທີ່ມານີ້ເນາະ. ໂດຍ ຊ່ວຍເຫຼືອເຈົ້າເດີ. ໂດຍ ເປັນກົກເປັນສາກ ເປັນນັ້ນເປັນນີ້ກັນເນາະ. ໂດຍ ເອົາ ໂອເຄເດີ. ໂດຍ ໂດຍ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ມາລາກໍຊິໄດ້ອຳລາພາຈາກກ່ອນເນາະ. ໂດຍ ຄລິບໜ້າກໍຊິໄດ້ມາພົບພໍ້ກັນໃໝ່ອີກທີໜຶ່ງເດີ. ໂດຍ ເອົາ ສະບາຍດີເດີ ຂໍກ່າວຄຳວ່າສະບາຍດີ. ໂດຍ ສະບາຍດີລະ ສະບາຍດີ. ໂດຍ ພົບພໍ້ກັນໃໝ່ຄລິບໜ້າ ບາຍບາຍ.